ຕ່ຳເນາະ ນີ້ເນາະ. ຂຸດຄອງ ພາກັນຂຸດຄອງ. ມັນຕ້ອງຂຸດ. ໂອ້ ບໍ່ໄດ້ຢູ່ທາງນີ້ກັນເນາະ. ຜູ້ເລັກຜູ້ນ້ອຍກໍຕື່ມກັນນະ ເອົາມາເຊື່ອກັນ ມາທະເລນີ້ ເມຍຕຳ ມີລໍ້ງ່າຍຢູ່ເນາະ. ແຕ່ແລ້ວເຮົາກຳລັງມາຢູ່ໃໝ່ເນາະ ມັນຍັງກໍບໍ່ທັນໄດ້ເຂົ້າທີ່ເຂົ້າທາງ ພີ່ນ້ອງເອີຍ. ບໍ່ໃຈແລ້ວ ຂ້ອຍກໍມານີ້. ໂອ້ ປາໂທ້ ຂາດລາວບໍ່ທຳມະດາບໍ່ ຂາດມືເລີຍ ຄືຍວມລົດລະເຮັດ. ໂອ້ ພີ່ນ້ອງເອີຍ ນ້ຳເພິ່ນເນາະ. ໂຕ ຕັກນ້ຳຂຶ້ນມາເທິງພຸ້ນບໍ່ ບາດນີ້ເນາະ? ບໍ່ແລ້ວ ນ້ຳຝົນຮົ່ວ. ນ້ຳຝົນ ນ້ຳຝົນຮົ່ວບໍ່? ໂທ້ ພີ່ນ້ອງເອີຍ ເບິ່ງແດ່ ຄັກແນ່ດີ. ໂອ້ ໄດ້ເກືອບເຕັມຖັງພຸ້ນ. ອັນນີ້ນະ ມັນຮົ່ວໝ່ອງໃດເນາະ? ນີ້ບໍ່ ໝ່ອງນີ້ບໍ່? ແມ່ນ ຮົ່ວໝ່ອງນີ້. ຍັງອີກຫຼາຍມື້ຊັ້ນ ເພື່ອມັນຊິແດດກັນເນາະ ເພື່ອລູກຢາງມັນຊິເປື່ອຍ ພີ່ນ້ອງເອີຍ. ໄອ້ຊ່າງເພິ່ນຕອກລົງໄປອີກ ຕອກລົງປູໃສ່ອີກ. ເຮັດຫຍັງນີ້? ເຮັດຫຍັງນີ້? ເກັບໄວ້ ຖົງໂຕນີ້ຂາດ. ພີ່ນ້ອງເອີຍ ເປັນອັນວ່າ ເຄື່ອງເປັນແປັບເປັນຫຍັງເນາະ. ອັນນີ້ກໍໂຕ່ງນ້ຳເດ້. ໂຕ່ງນ້ຳບໍ່ນີ້ນະ? ປຽກເບິດເລີຍບໍ່ຫ້ອງນີ້ນະ? ເຂົ້າໄດ້ຊັ້ນເນາະ ບໍ່ໄດ້ປຽກບໍ່? ເຂົ້າບໍ່ໄດ້ປຽກບໍ່? ປຽກ ນີ້ນ້ອງວ່າຊິເອົາໃສ່ຖັງໂຕນີ້ມາໂຕ່ງນ້ຳ. ອັນນີ້ພໍດີເກືອບເຄິ່ງຖັງ ພີ່ນ້ອງເອີຍ ໃສດີແທ້ເນາະ. ພໍດີແລ້ວ ມັນຈັ່ງບໍ່ໄດ້ຕັກນ້ຳ ຈັ່ງໄດ້ອັນ ໄວ້ໃຊ້ໄດ້ໂລດ ອັນນ້ຳໃຊ້ໃນໂຕເລີຍ ໃນໂຕເຮືອນເລີຍເນາະ. ໂຕ ບໍ່ເປັນຫຍັງພີ່ນ້ອງເອີຍເນາະ ດຽວເຮົາຈັ່ງຕອກໃນຕະປູລົງໄປອີກກໍໄດ້ເນາະ. ແມ່ນ ມັນບໍ່ ໃສ່ຊິລິໂຄນກໍໄດ້. ໃສ່ຊິລິໂຄນເອົາກໍໄດ້ບໍ່? ຊິລິໂຄນມາຍິງເລີຍ. ສະບາຍດີເດີແມ່ນເດີ. ໂອ້ຍ ໂດຍ ເຜົາ ເຂົາຢ້ານບໍ່ແຊນຫຼັງ. ເຜົາໄຟໂຊລາບໍ່? ໄຟໂຊລາ. ເຜົາດີໆເດີ ຂ້ອຍລັກເມືອໄດ໋. ລຸ້ນໃຫຍ່ໄດ໋ນີ້. ລຸ້ນໃຫຍ່ເດີ. ເຂົາກໍຈະໄດ້ຢູ່. ແຈ້ງຄັກບໍ່ນ້ອງມື້ຄືນນີ້? ແຈ້ງປານໃດ ມັນເບິດ. ອໍ ບໍ່ແລ້ວກະ ໄຟມັນຢາກເບິດເນາະ ຍັງບໍ່ແລດເດ້ພີ່ນ້ອງເອີຍ. ຄືມື້ນີ້ກໍຍັງໝອກໆຢູ່ເດ້ ເຫັນບໍ່ນີ້ ຍັງເປັນໝອກໆຢູ່ເນາະ ເນາະ. ຈັກວ່າຊິມາອີກແລ້ວຈັກຝົນນີ້. ນ້ອງບອຍເພິ່ນເຮັດຫຍັງຫັ້ນນະ? ຮະ? ຂ້າມບ່ວງໄປເດ້. ຮະ? ເອົ້າ ເນາະ. ຄືວ່າຄາບປານະ ຄາບປູຄາບປາ ໃຫ້ລົງ ໃຫ້ຄາບບ່ວງເນາະ. ໂອ້ຍ ພຸ້ນແລ່ນແລ້ວ ພຸ້ນ ພຸ້ນ. ໂອ້ ໄປແລ້ວ. ເອົາບ່ວງ ບ່ວງ. ແລ່ນຕີນໝຸນພີ່ນ້ອງເອີຍ. ນ້ອງບອຍເພິ່ນທຳຄວາມສະອາດບ້ານບໍ່? ໂອ້ ໃກ້ຊິຮອດມື້ຂຶ້ນເຮືອນແລ້ວເນາະ. ສະບາຍດີພີ່ນ້ອງເອີຍ ສະບາຍດີເດີ ສະບາຍດີ. ມາຢືນໃຫ້ກຳລັງໃຈໄດ້ ບັກຍົກມີອັນດຽວ. ໃຫ້ກຳລັງໃຈຫຍັງ ເຈົ້າກໍເຮັດກວດຊ່ອຍລາວແຫຼະ. ກວດໄດ້ນະ ມືສາເອົາກໍໄດ້. ມືສາເອົາ. ຕັ້ງບໍ່ໄດ້ ຈົນສົງສານ. ເອົາຂາດເດ້ ຂາດໃນໂຕເດ້. ຂາດໃນໂຕ. ຂາດຫຍາງມືຫຍາງກໍແລ້ວ. ເດ້ ມີຄົນເຮັດຊ່ອຍເດ້ ມີຄົນເຮັດຊ່ອຍ ຊ່ອຍນ້ອງບອຍ. ໂອ້ ພໍໄດ້ຫຍອກກັນ ພໍໄດ້ຫົວໄດ້ພີ່ນ້ອງເອີຍເນາະ. ບໍ່ເວົ້າກໍບໍ່ໄດ້ຫົວເດ້. ເອົາແລ້ວກ່ອນເດີ. ໂອ້ ມັນຕ້ອງມີອັນນັ້ນເນາະ. ຂາດ ເທົ່າໃດຂາດ? ອີຫຍັງບໍ່ແສນກາຫຍັງອັນນີ້? ໃສ? ນີ້ນະ. ໂອ້ ກາ ບໍ່ ກາຫຍັງອັນນີ້? ກາຂະຫຍັນບໍ່? ອາຈໍ ກາແລ່ນຫ້າວ. ຮະ? ກາແລ່ນຫ້າວ. ອາຈໍ ອັນນັ້ນ ມາເພິ່ນຈອງກັບກາແຂກ ຜູ້ໃດຈອງ ຈົກກັບກາແຂນີ້ ຈອງກັບກາແຂກ. ເດ້ນ້ອງ ຢ່າມາຕີ. ອັນນັ້ນຮະ ບໍ່ແມ່ນກາແຂກ ເຂົາເອີ້ນກາແລ່ນຫ້າວ ມັນແລ່ນໜ້າປ່າ. ມັນເມື່ອຍເດ້. ຮະ? ມັນເມື່ອຍຫວາ? ເມື່ອຍບໍ່? ມັນຫ້າວ. ແບບວ່າ ສົມມຸດວ່າເຮົາເອົາໄປໃຊ້ງານນີ້ ມັນກໍຊິ ມັນເມື່ອຍເດ້ ມັນແບບທີ່ດີແລ້ວ ອ້າປາກໄປຊີ້ໄດ້ຂະໜາດ. ຄົນເຮົານີ້ ແມ່ນວ່າເອົາໄປໃຊ້ງານ ມັນກໍຊິອ້າປາກໄປຊີ້ແຫຼະ. ເຂົ້າຫັ້ນເດ້. ເອົາ ມັນເມື່ອຍເນາະ. ແມ່ນ ດຸໝັ່ນຢູ່ນະ. ດິນຊາຍມາໃສ່ບໍ່ ໃຫ້ເປື້ອນບໍ່? ໂອ້ ມັນຕ່ຳເນາະ ຕ່ຳຢູ່ແຖວນີ້ ຕ່ຳ ມັນແລດ ຜູ້ໃດຈັ່ງເອົາໄປຖິ້ມອັນນີ້ກະ ບັດມື້ຂຶ້ນເຮືອນແລ້ວກະຍ່າງຮອບເຮືອນໄດ້ເນາະ. ແລ້ວບ່ອນໃດມັນລຸກ ນ້ຳອ່າງປະຫຼາດຕື່ນໄປເອງແລ້ວເນາະ. ສັງກະສີນັ້ນກະເອົາໄວ້ອັນໂຕ່ງນ້ຳໃສ່ແທ່ງນີ້ເລີຍ ຂ້ອຍວ່າ ກໍມັນຕ້ອງມີອັນວ່າ ເຮັດຕອກໄມ້ອັນເອົາ ຕອກໄມ້ເປັນງ່າມເອົາ. ດຽວວ່າຊິເຮັດໃຫ້ເບິ່ງບໍ່? ບໍ່ ມັນບໍ່ມີໄມ້ ມີຕອກເຮັດໄດ້ຢູ່ ແຕ່ວ່າມັນບໍ່ມີໄມ້ເດ້. ມັນຕ້ອງຕອກໄມ້ ມັນມີສອງຂາ ແລ້ວກະ ຫຼືວ່າຂາດຽວກໍໄດ້. ມັນບໍ່ມີໄມ້ເດ້. ມາລັກບ່ວງທີ່ນີ້ກະດີ ມານີ້ກະດີ. ທາງນ້ອງເຕເພິ່ນກໍເນາະ ເພິ່ນຍ່າງໄປກໍຊິປະມານນີ້ ຍັງບໍ່ທ່ຽງປານໃດ. ທາງ FC ເພິ່ນກໍວ່າຢູ່ ຖ້າວ່າອາການເພິ່ນດີຂຶ້ນແລ້ວນະ ຖ້າເອົາເຫຼັກອອກວ່າຊັ້ນນະ ຖ້າເອົາເຫຼັກອອກແຫຼະ ມັນຈັ່ງຊິເລີ່ມປົກກະຕິເນາະ. ບໍ່ເປັນຫຍັງບໍ່? ຂ້ອຍພາບມຸມສູງເດີ ໂລນເລີຍຂ້ອຍເດີ ຂ້ອຍເປັນໂດນເດີ. ສະບາຍດີເດີພີ່ນ້ອງເດີ. ເອົາໂລນເດ້ ມັນຕ້ອງເຫັນພາບມຸມສູງເດ້ເນາະ ໂດນເດ້. ນີ້ແຫຼະ ມຸມສູງຄືກັນ. ຈັກໜ້ອຍຊິໂລນກິນຊາຍ ຂ້ອຍຊາຍຂຶ້ນໄປ. ເອົ້າ ເຮົາກໍເວົ້າກໍບໍ່ໄດ້ມ່ວນອີກດຽວລະ. ແດ່ ປັດກວາດພີ່ນ້ອງເອີຍເນາະ. ໄດ້ກໍກ້ວຍແລ້ວວ່າ ບໍ່ຂຸດອອກດອກ ຢ້ານມີຄົນມາເອົາ. ມີລໍ້ເນາະ ເພິ່ນໃສ່ລໍ້ມາຖອດໄດ້. ບໍ່ມີລ່າມ ແມ່ນນະ. ເອີ ເພິ່ນດຶງໄວ້ບໍ່? ຜູ້ດຶງໃຫ້ໄວ້ກິນນີ້ ຜູ້ 50 ເດ້ນີ້. ເຮົາກໍຈັ່ງເລີ່ມ ບໍ່ຄືເວົ້ານະ ມັນກໍທຳມະດາເນາະ ມັນແບບວ່າຕອນເຮົາຕອກໃໝ່ໆ ມັນກໍຄືເຈັບຢູ່ພີ່ນ້ອງ. ມັນຕິດກັນ ມັນຫ້າວ ມັນກໍຫ້າວນຳຫຼັງ. ມັນມັກ ບໍ່ໄດ້ເທົ່າປະມານຈັກເດືອນໜຶ່ງສອງເດືອນ ຈັ່ງຊິເຂົ້າທີ່ເຂົ້າທາງ ຫຼືວ່າປີໜຶ່ງເນາະ. ຈັ່ງຊິເຂົ້າທີ່ເຂົ້າທາງພີ່ນ້ອງເອີຍ. ເອີ ພາກັນໄປຕົ້ມນັ້ນແຫຼະ ລົງຖ່າຍນ້ຳແຕກະ. ເອີ ນີ້ກໍເລື່ອງມັນຕ່ຳເນາະ ນີ້ກໍເນາະ. ຂຸດຄອງ ພາກັນຂຸດຄອງ. ມັນຕ້ອງຂຸດ. ໂອ້ ບໍ່ໄດ້ຢູ່ທາງນີ້ກັນເນາະ. ເອີ ຜູ້ເລັກຜູ້ນ້ອຍຕື່ມກັນນະ. ຖ້າວ່າເຮົາເອົາເຫຼັກອອກ ເຮົາກໍຊິຍ່າງກ້ຽງດອກເນາະ ມັນບໍ່ແຂງເນາະ. ຖິ້ມໂລດເຮີ້ຍ. FC ເພິ່ນຄອມເມັນມາຢູ່. ເຮົາມາປູກນີ້ ເອົາເຄິ່ງເດ້. ມາ ເຮົາ ກົດ ດຽວວ່າຊິກົ້ນຖິ້ມນະ. ມາຈິດຈັ່ງໃດນີ້ ຂຶ້ນເລີຍ ແລ້ວກໍປິດກິນໝາກຢູ່ເທິງພຸ້ນ. ບໍ່ ຢູ່ນີ້ມັນຂຶ້ນໄດ້ຢູ່ນີ້ ມັນກໍໄດ້ຢູ່ນີ້ ບໍ່ພໍຂຸດກໍໄດ້ອັນນີ້ນະ. ຢ່າງວ່າເພິ່ນ ເພິ່ນຢູ່ໃນການແລ້ວ ບໍ່ ເຫັນ ເຊັ່ນປະຕູຢູ່ໃສອັນນີ້ນະ. ຢູ່ໃນ ຢູ່ໃນ ເຮັດເທົ່ານີ້ເນາະ ແລ້ວມັນຖືກຄົນ. ເຮັດຢູ່ພີ້ບໍ່? ຮອດແຕ່ນີ້ແລ້ວ. ມັນເກີດຢູ່ໜ້າບ້ານບໍ່? ຢູ່ພື້ນບາດນີ້. ອໍ ກໍກ້ວຍນີ້ປະໄວ້ໄດ້ບໍ່? ປະແຫຼະ ໃຫ້ມັນຂຶ້ນເລີຍ. ຂຶ້ນເລີຍບໍ່ນີ້? ຂຶ້ນເລີຍ. ໄດ້ຢູ່ຕົວນີ້ ກໍງາມ. ງາມບໍ່? ເຮັດໄວ້ໃນມື້ໜຶ່ງຫັ້ນແຫຼະ. ງາມຢູ່. ພໍດີແລ້ວ ແຂກຄົນມານັ່ງຫຼິ້ນກັນນັກ ເອີ ກ້ວຍເດີລະ ສຸກາເກືອຊິນະ. ເອົາກິນ ເອົາກິນ ແຕ່ວ່າບໍ່ຕ້ອງ ມັນເປັນຫຍັງນະ ບໍ່ຕ້ອງບັກ. ຈິນຕະນາການມັນບໍ່ໄດ້ທຳມະດາເນາະ ແຕ່ລະຄົນບໍ່. ເອີ ເຢັນດີໆ ນີ້ດິ. ເອີ ໃຫ້ມັນແຫ້ງກ່ອນບັດເນາະ ແຫ້ງແລ້ວເປັນກ້ອນໆ ນີ້ມັນກະຊິມາ ເຮັດຫ້ອງນ້ຳເດີ. ຂ້ອຍວ່າອີກຈັກໜ້ອຍກໍຄົນອອກໄປຫາໄຖໄຮ່ຂຸດນາແລ້ວ ຂ້ອຍວ່າເນາະ. ເລີ່ມແລ້ວ. ຂຶ້ນເຮືອນແລ້ວ ໃຫ້ນ້ອງບອຍມືໄຖນາໃຫ້ແດ່ເດີ ໄຖຂຸດນາໃຫ້ແດ່ເດີນ້ອງບອຍ. ຂຶ້ນເຮືອນແລ້ວກ່ອນ ດຽວນ້ອງບອຍໄປໄຖນາໃຫ້ກ່ອນ ບ້ານເຂົ້າ. ບອກໄວ້ກ່ອນເລີຍເນາະ. ບອກໄວ້ ຈອງຕົວໄວ້ກ່ອນເດີ ຈອງຕົວໄວ້ກ່ອນເດີ ນ້ອງແຕ ໃຫ້ເມືອຢູ່ບໍ່ນີ້? ມື້ນັ້ນໄດ້ເລີຍ. ເອີ ມື້ກໍເມືອ. ດຳນາບໍ່? ຈັກແຫຼະ ຈັກເມືອ. ຂໍໃຫ້ເພິ່ນ ເພິ່ນໄຖນາໃຫ້ໄດ້. ບໍ່ແຊນເອົາໄປແລ້ວບອກມາເລີຍເນາະ ຢາກເມືອນຳ. ຢາກເມືອນຳແລ້ວ ບໍ່ແຊນເອົາໄປເລີຍ. ເອີ ຢາກບອກມາສົ່ງບໍ່? ໂອ້ຍ. ເພື່ອນ້ອງຊິໄປຫາໂຕໄດ້. ໂອ້ ຈະເອົາເມືອ ເອົາໄປງ່າຍບໍ່ໄດ້ເນາະ. ບໍ່ໄດ້ແລ້ວ. ເອີ ກໍບໍ່ເມືອເລີຍດອກເນາະ ໄຖນາແລ້ວກໍມາ. ເປັນເມືອງໄຖຮຸດນາຊ່ອຍພີ່ນ້ອງເອີຍເນາະ ໃກ້ຊິຮອດທົ່ງໄຮ່ທົ່ງນາແລ້ວໄດ໋ນີ້ໄດ໋. ສ່ວນອັນນີ້ ບໍ່ຈິດ ບໍ່ຈິດ ຂຸດໃສ່ກະສອບນີ້ ບໍ່ຈິດເລີຍ ໃສ່ກະສະໂລດນີ້ກໍໄດ້ນີ້ ສະປ້ຳໜ້າດິນ ນີ້ເລີຍ ນີ້ສ່ວນອັນແຖວ ປ້ຳນີ້ເດີ ປ້ຳເລີຍຕິ ປ້ຳໜ້າດິນກໍໄດ້. ນັ້ນກໍເປັນນານຜັກເດ້ເນາະ. ເພາະວ່າຕົວໃດກໍຕ້ອງໄດ້ປັບເລີຍ ປັບເນາະ. ຝົນຕົກໂລດຮູ້ເບິດເນາະວ່າອັນ ໝ່ອງໃດຕ່ຳ ໝ່ອງໃດສູງເນາະ. ຝົນຕົກແລ້ວຮູ້ເບິດພີ່ນ້ອງເອີຍເນາະ. ນີ້ແຫຼະ ສຽມສ່ວນເພິ່ນກໍແບບບໍ່ໄດ້ອັນວ່າ ໃສ່ລ່າມນະ ໃສ່ລ່າມນະ ເປັນລ່າມ ເປັນລ່າມເອົາເອງໂລດເນາະ. ໜ້ອຍກໍຊິອ້າປາກຄືສຽມສ່ວນໄດ້ໜ້ອຍ ເອີ ຮູ້ເບິດແລ້ວ. ເຈົ້າວ່າໃຫ້ເຫັດປວກອອກ ບໍ່ ເຫັດປວກບໍ່ ເອົາໄວ້ ມັນຊິອອກຢູ່ບໍ່ເຮີ້ຍ? ຂັ້ນໃດ ໃກ້ຂັ້ນໃດເນາະ ເອີເນາະ ອຸດົມສົມບູນໂພດ. ໃຫ້ຕັ້ງແຕ່ເຮົາຍ່າງອອກກຳລັງກາຍເດ້ຕິ ຈະອອກຄາເຮືອນເລີຍບໍ່? ບໍ່ ບໍ່ຕ້ອງເອົາໄປແກງຫັ້ນແກງຫັ້ນເລີຍກໍໄດ້ນະ ຕັ້ງໄຟຫັ້ນແກງຫັ້ນເລີຍ ເນາະ ຈັ່ງບໍ່ບວມນ້ຳແລ້ວເນາະ ເປັນງ່າຍໂພດເນາະ. ເນາະ ຄົນລະແຈຄົນລະມຸມພີ່ນ້ອງເອີຍ ບໍ່ໃຫ້ມັນພາບມັນຄືກັນເນາະ ຄົນລະມຸມຄົນລະແຈພີ່ນ້ອງເອີຍ. ແມ່ນບໍ່ແຕ່ນີ້ ຄັນບໍ່ມີໃຜຊິເວົ້າເນາະ ແມ່ນຢູ່ຕາບົວບໍ່ລະ ບໍ່ຕິດຕາເນຍ. ເອົາມາເຊື່ອກັນຖາມບໍ່ທະເລນີ້ ຮະ ຖາມຫຍັງນະ ເມຍຕຳ ມີລໍ້ງ່າຍຢູ່ເນາະ ແຕ່ແລ້ວເຮົາກຳລັງມາຢູ່ໃໝ່ເນາະ ມັນຍັງກໍບໍ່ທັນໄດ້ເຂົ້າທີ່ເຂົ້າທາງພີ່ນ້ອງເອີຍ. ບໍ່ໃຈແລ້ວຂ້ອຍກໍມານີ້ ໂອ້ ປາໂທ້ ຂາດລາວບໍ່ທຳມະດາວະ ຂາດມືເລີຍ ຄືຍວມລົດລະເຮັດ ເອີ ຂາດງ່າຍໆນະ ຂາດລາວເຮັດ ມັນຍວມລົດພີ່ນ້ອງເອີຍ. ມືຫຍາບນະ ຕາເມຍວ່າລິບຕາຜົວ ຊິໃສ່ແຖວບົນໜ້າຄັນໄດໝ່ອງນີ້ນະ ມັນຕ່ຳ ເປັນບໍ່ບວມນ້ຳນະ. ມີລໍ້ເນາະ ມັນມີລໍ້ເນາະ ມີລໍ້ ລໍ້ຄັກແລ້ວ ມີລໍ້ ເອົາແກ້ໄຂໄປຊົ່ວຄາວຊະກ່ອນເນາະ. ມີລໍ້ ແມ່ນເດ້ ອ່າງເນາະ ຫວ່າງນີ້ເນາະ ມັນລຸກເດ້ ນີ້ມັນລຸກເດ້ ໃສ່ ອັນນີ້ບໍ່ຈົກກາແຫຼະ ມັນໝ່ອງບັນໄດ ແມ່ນໄດ ນີ້ໆ ບາສາລີ ຮະ ມາເບິ່ງນີ້ ກາແລ່ນຫ້າວ ຊາວນານະ ແຕ່ເກົ່າ ກາຊາວນານະ ກາແຂກ ກາແຂກ ກາຊາວນາ ບໍ່ ແລ່ນບໍ່ ແລ່ນບໍ່ ກາແລ່ນຫ້າວ ມັນເມື່ອຍ ມັນຫ້າວ ແລ່ນງວກຫຼັງ ເຮົາແລ່ນຫຼັງເດ້ ງວກ ງວກຢູ່ເບິ່ງເລີຍເດ້. ວ່າກັນໄປ ພໍ້ກັນແລ້ວແນວນີ້ເລີຍ ເຮົາຕ້ອງ ອັນນີ້ງົວເດ້ນີ້ເນາະ ແມ່ນ ເອີ ເນາະ ເມື່ອວານນີ້ມີ ມັນເປັນຍອດບໍ່ແຮງເດ້ ວານນີ້ມັນເປັນຍອດເດ້ ແຕ່ວ່າອັນນີ້ຄືແຜນການຄືຊິໃຫ້ຂຶ້ນນີ້ເນາະ ເອີ ເພາະເຮົາຍັງບໍ່ມີຮົ້ວນີ້ເດ້ ຖ້າເຮົາມີຮົ້ວນີ້ມັນກໍຊິກັນໄດ້ຢູ່. ເອົາຮົ້ວກະ ເອົາອັນນັ້ນກໍໄດ້ ໄປຫາເອົາ ຕັດເອົາງ່າໄມ້ງ່າຕອກຜູ້ໃດມາສັ່ນໄວ້ແຖວນີ້ ຫຼາຍໆອັນເນາະ ຫຼາຍໆອັນເດ້. ຖ່າຍຄລິບອອກມາໂດນໜ້າກໍສະບາຍດີ ສະບາຍດີເດີ ສະບາຍດີພີ່ນ້ອງເອີຍ ສະບາຍດີ. ໂລນເດ້ຂ້ອຍນະ ເປັນໂລນເດ້. ບິນເລີຍໄດ້ບໍ່? ບິນເລີຍ ແລ້ວຊິບິນໃຫ້ເບິ່ງນີ້ເດີ ບິນໃຫ້ເບິ່ງໄງ ບິນໄດ້ ໂດນເດ້ນີ້ນະ. ເປັນໂລນເລີຍ ເອີ ບໍ່ຄັບບໍ່ໄດ້ອາຍບໍ່? ຂໍຢ້ານລົງມາແຕ່ບັນໄດໄວໂພດ. ໂຢ ເຮົາບໍ່ມີໂລນ ເຮົາກໍເຮັດເອົາເສຍເອົາໄດ້ບໍ່? ມຸມສູງບໍ່? ໄດ້ເນາະ. ໂອ້ ໃສ່ແມ່ຄືນັ້ນເນາະ. ສະເພາະສາມີນາຕ່າງຫາກເນາະ. ເປັນຫຍັງກໍເປັນເບິດເລີຍເນາະ. ມາຖືກເບິດເນາະ. ຜົວເຮັດເມຍສ້າງເນາະ ຊ່ວຍກັນເຮັດຊ່ວຍກັນສ້າງ. ເມຍສ້າງ ຜົວທຳແຈ່ວ ເມຍເປັນຄົນທີ່ ມັນລະເຂົ້າກັນເບິດ. ຜົວເປັນຜູ້ສ້າງ ເມຍເປັນຜູ້ເປັນ. ນີ້ກໍຄືກັນໄດ໋ນີ້ເນາະ. ແມ່ນ. ແຕ່ວ່າຕອນເຮົາແກ່ນ້ຳມາ ລົດເຮົາຢຽບເດ້ເນາະ. ເພາະສະນັ້ນ ໃຫ້ລະມັນອ່ອນຢູ່. ຊັບຂອງ ຖ້າອັນຂຶ້ນບໍ່ໄດ້ ບໍ່ໄດ້ ມີກໍກ້ວຍນ້ອຍ ບໍ່ຕ້ອງເທ ປະໄວ້ຊິພື້ນອີກ ເນາະ. ຕັດໃຫ້ມັນຂຶ້ນນີ້ເດ້ ມັນໝຸ່ນນີ້ເດ້. ໂອ້ ໝຸ່ນມັນກໍຂຶ້ນ ມັນມີຫົວມັນຢູ່ລຸ່ມເດ້. ລອງເບິ່ງເດີ ບັດນີ້ເດີ ໃຫ້ມັນງາມ ໃຫ້ມັນງາມ ນະ ມັນຂຶ້ນໄດ້. ແຕ່ເພິ່ນໃຫ້ມັນຂຶ້ນນີ້ເດ້ເນາະ. ມັນຂຶ້ນມາຕົວໜ້າຄັນໄດມັນກໍງາມຢູ່. ໃສ່ຄາດມືເລີຍເນາະ ຄາດຍາງເລີຍ. ໂຍ ບໍ່ແຊນວ່າໃສ່ຄາດມືຍາງມັນຫຍັງ. ບໍ່ໄດ້ຍາກເດ້. ບໍ່ແມ່ນເຫັດເຜາະບໍ່ ຄືຂາວຢູ່ນະ. ເອີ ຈັກໜ້ອຍນີ້ກໍລອກກະຈຽວ ເຫັດເຜາະ ໄດ້ຈັກໜ້ອຍໄດ໋. ແມງກະນູນ ແມ່ນບໍ່? ເອີ ເຈົ້າກໍໄປນຳຂ້ອຍນະ ກົວເຈົ້າກໍເນາະ. ເອີ ໂອ້ຍ ກຳລັງຊິເວົ້າໃຫ້ FC ເພິ່ນຢາກນຳຢູ່ເນາະ. ຂາວອອກບໍ່? ເອີ ເນາະ ແມງກະນູນເດ້ຈ້າ ແມງກະນູນຊິລໍເດ້ຈ້າ. ເອີ ນີ້ກຳລັງໜ້ອຍໜຶ່ງເນາະ. ເອີ ອັນນັ້ນເພິ່ນເນາະ ເພິ່ນຊິເປັນແບບອ່າງເນາະ ອັນນີ້ເນາະ. ຢູ່ເຮືອນເພິ່ນຊິສູງກວ່າເນາະ ແລ້ວກໍລົງມາວ່ານີ້ອ່າງວ່າ. ແມ່ນໆ ພໍມານີ້ເນາະ ໂອເຄ ຈັງຫວະຕ່ຳພໍດີ. ເອີ ແລ້ວເຮົາຄ່ອຍປັບໄປເນາະ ໃຫ້ປັບໄປແລ້ວ ໃຫ້ເຮົາຈັກໃຫ້ເນາະ. ກໍໄດ້ ກໍໄດ້ນ້ອງ ເອີ ນີ້ໃກ້ບັນໄດແລ້ວ ບັນໄດເນາະ ເພື່ອນເວລາເຮົາຍ່າງ ກ້ອງບໍ່ແຊນເຫັນມຸມສູງເນາະ. ມຸມສູງບໍ່ນະ? ເປັນໂດນຄັກເລີຍເນາະ ໂດນອັດຕະໂນມັດເລີຍເນາະ. ໂດຍອັດຕະໂນມັດເລີຍ. ດີຫຼາຍ ມັນແຫ້ງແລ້ວເຮົາຈັ່ງ ເອີ ໄດ້ເນາະ. ຖ່າຍຄົນ ຕ້ອງຖ່າຍຄົນລະມຸມໃດ໋ ຊຸມື້ນີ້ແຮງຢ້ານໃດ໋ ບໍ່ຄືໂຕຊຸບ ມັນບໍ່ຄືເກົ່າໃດ໋. ບໍ່ຕ້ອງ ຕົວນີ້ແຫງນເດີ. ບ່ອນບໍ່ຈິດມັນຄືສູງຫັ້ນເນາະ. ເອົານະ ສວນຜັກເດ້ ຮະ ສວນຜັກເພິ່ນເດ້ນະ. ເຮົາໄປປູກຫັ້ນກໍໄດ້ເດ້ ຜັກນະ ບໍ່ຂຸດເອົາໝ່ອງນະ ມັນເປັນດິນໄວ້ເຮັດນານຜັກຊະ. ເອີ ມາເຮັດນານຜັກເນາະ. ແມ່ນແຫຼະ. ແຕ່ພຸ້ນນະ ຜັກເນາະ ເປັນປູກຜັກເນາະ ມັນຈັ່ງບໍ່ໄດ້ຊື້ ຈັ່ງບໍ່ໄດ້ຊື້ເຂົາ. ນານຜັກນານຫຍ້າໄວ້ກິນ ລູກມັນເຮົາປູກໄວ້ກິນ. ບອກໃຫ້ແຕ່ນ້ອງແຕປູກວ່າ ບອກໃຫ້ແຕ່ຜູ້ອື່ນປູກວ່າ ເຮືອນຕົວເອງບໍ່ມີຜັກກິນບໍ່? ຊື້ຢູ່ຕະຫຼາດ. ມັນເປັນຈັ່ງໃດນີ້ເນາະ? ເອີ ບໍ່ໄດ້ຖາມກໍບອກຕິບໍ່ຄັບ? ບໍ່ໄດ້ຖາມກໍບອກວ່າ ບອກໃຫ້ແຕ່ຜູ້ອື່ນປູກຕິ ໄປເຮືອນເຈົ້າຂອງບໍ່ມີຜັກກິນເນາະ. ນີ້ກໍມີ. ເອີ ດຽວໆ ເບິ່ງເດີນ້ອງ ກິນເຂົ້າໃຫ້ຕົງເວລາເດີ ຕົວພໍ່ຂຶ້ນເດ້. ເອີ ເອົາຕົວລະບ່າຍ 2 ໂມງຕິ ບ່າຍ 3 ໂມງບໍ່? ໂອ້ ໃຫ້ຄຳແນະນຳໝູ່ນະ ດີກ່ອນນະ ຂອງຢາມັນ. ເອີ ແລ້ວກໍຢາມັນຕິ. ເອີ ແຕ່ວ່າເພິ່ນດີກ່ອນ. ຂ້ອຍແຮງເປັນກະເພາະຍ້ອນ ແຕ່ກ່ອນບໍ່ໄດ້ກິນ ບໍ່ໄດ້ເປັນໃນກະເພາະໄດ້ ແຕ່ການກິນທຸກເປັນກະເພາະ. ຢ່າໄໝ ບໍ່ຄວາມຈິງເລີຍ ເປັນກະເພາະຊ້ອນເລີຍເນາະ. ຢ່າເລີຍ. ເວົ້າຫຍອກກັນໄປຊັ້ນແຫຼະພີ່ນ້ອງເອີຍເນາະ ພໍໄດ້ຫົວ. ເວົ້າຫຍອກເວົ້າຫົວກັນໄປ. ປັນນຳກະຈາຍສູງອອກເລີຍນະ ເປັນນຳມະນາວ. ໂອເຄແລ້ວ ບັດນີ້ຄັກແລ້ວ. ແຕ່ນັ້ນແຫຼະ ເຮົາຂຸດບໍ່ໃຫ້ມັນນ້ຳ ເຂົ້າ ແລ້ວມັນຄິດຢູ່ນີ້ ມີແຕ່ຂຸດຮ່ອງນ້ຳ ປ່ອຍນ້ຳໄປພຸ້ນເດີ ເນາະ. ໄປ ພໍແລ້ວ ໃສ່ໂຕນີ້ເນາະ ພໍແລ້ວໂຕນີ້. ແລ້ວຈັ່ງຫາຂີ້ມາຖົມໂຕນີ້ເນາະ ອ່າງເນາະ. ເພາະວ່າດິນ ນີ້ ບັດນີ້ແຖວນີ້ກໍເຮົາຊິຖົມ ເຮົາຊິຖົມ ຮະ ມຸມສູງບໍ່ເພິ່ນກະ ມຸມສູງບໍ່ເພິ່ນກະ ເນາະ. ໄປນ້ອງ ອັນນ່າ ມັນເປັນຄລິບທີ່ເຮຮາເດ້. ແມ່ນໆໆ ຄລິບເວົ້າຫົວເວົ້ານົວຫົວມ່ວນກັນໄປ. ເວົ້າຫຍອກເວົ້າຫົວກັນໄປເນາະ ແວ່ນເນາະ. ຢ່າຊີຣຽສຕະຫຼອດກໍບໍ່ໄດ້ເນາະ. ຂ້ອຍເຄີຍເຫັນແຕ່ບ່າວຈິດກັບບ່າວທ່າໄດ້ມັກຖ່າຍກ້ອງຫຼັງໄປທີ ແມ່ນບໍ່? ເອົາ ມັນເຫັນກວ້າງກວ່າເດ້ ມັນເຫັນມຸມກວ້າງກວ່າເດ້. ເຫັນບໍ່? ເຫັນບໍ່? ເຫັນບໍ່ຂ້ອຍ? ເຈົ້າວ່າແມ່ນບໍ່? ເຈົ້າບໍ່ເຫັນ ເຈົ້າຈັກນີ້. ບໍ່ ມັນກວ້າງ 360 ອົງສາເດ້. ອຸ້ຍ ນີ້ໄດ້ຖົມນີ້ເດ້ເນາະ. ມັນກໍບໍ່ເຂົ້າຕາລາງດອກເນາະ. ເຮົາຂຸດເປັນລັອກ ເປັນລັອກໄວ້ ລ່ອງ ລ່ອງນະ ອ້ອມໄວ້. ອັນນີ້ຜູ້ຈັບກ້ອງກໍບໍ່ເຫັນໜ້າ. ບໍ່ ອັນນີ້ຍາມນີ້ຊິໄດ້ ມັນດິນມັນກືນໄວຊື່ ມາຝົນຕົກດິນດີແລ້ວນີ້ ໂອ້ຍ ບໍ່ໄດ້ເວົ້າເນາະ. ໂອ້ຍ ລົ້ນເລີຍເດ້ນີ້. ລົ້ນເລີຍແຫຼະ. ມັນອີ່ມນ້ຳເດ້. ອັນນີ້ດິນມັນຍັງບໍ່ອີ່ມນ້ຳ ມັນຍັງພໍ ອັນທີ່ວ່ານ້ຳມັນນັ້ນບົກອະ ມັນກືນບໍ່ທັນ ດິນມັນແຂງເດ້. ມີກົບບໍ່? ກົບບໍ່ຫັ້ນນະ? ບໍ່ຈິງ ຍັງບໍ່ທັນເຫັນບໍ່ນີ້? ກົບບໍ່? ໂອ້ ຍັງໄດ. ໂອ້ ໃຫຍ່ອີ່ຫຼີເດ້ເນາະ. ບໍ່ເຫັນຊື່ປ່ອຍແມ່ນ ເຕັມໂຄກ ເນາະ ຊື່ປ່ອຍ. ໂອ້ ໃຫຍ່ທີ່ຈັກຕົວເນາະ ຈັກຕົວເນາະ. ໂອ້ ພໍເຫັນເບິດແລ້ວຂອງຂ້ອຍນະ ວ່າຢູ່ ຫຼາຍເດີ ເຫັນເບິດກໍໄດ້ ຊິວ່າ ໂອ້ຍ ພີ່ນ້ອງເອີຍ ເຮັດຈັ່ງໃດ. ໂອ້ຍ ຂ້ອຍໃຫ້ເອົາຂຶ້ນຊ່ຳຄລິບກີ້ນີ້ນະ. ຂ້ອຍຈະໄດ້ໄປຂຶ້ນຊັອດໜ້າແຮງ. ບໍ່ ສ່ວນຫຼາຍຈະເປັນໄກ່ພຸ້ນ ໄກ່ພຸ້ນ ມັນຊິສອດຄ່ອງກັບເລື່ອງອັນການພະນັນ. ເຂົາຄັກເນາະ. ໂອ້ ເຮົາປູຫາກ້ານນີ້ຄັກເດ້ນີ້ ພີ່ນ້ອງເອີຍເນາະ. ປູຊະ ນີ້ບໍ່ ຕອບບໍ່ນະ. ຍວກເບິ່ງດູ ເບິ່ງ ພີ່ນ້ອງ ລຸ້ນໆ ບໍ່ຈິດຕີຍວກ ຍວກສູງ ຍວກສູງບໍ່ອອກນະ ຕ່ຳໆ ກະແຈກກະແຈກກະຕ່ຳ. ນີ້ ໂອ້ ຕີນ ໂອ້ ຕີນ ມັນຄືຂຸ່ນແຮງແທ້ເນາະ. ລ້າງເລີຍ ລ້າງມື ລ້າງມື. ປາ ຂຸ່ນອີ່ຫຼີເນາະ. ມັນຈະເປັນອັນນັ້ນບໍ່ນ້ອງເຕ ມັນເປັນດິນຊາຍຂຶ້ນມາບໍ່? ສຸດໂຫດເລີຍເນາະ ດິນດານ ມັນເປັນດິນດານເດ້. ຊື້ນ້ຳກ້ອນມາເດີມື້ອື່ນ. ບໍ່ຕ້ອງຍາກເນາະ. ກາເຟເລີຍນີ້ ກາເຟ ກາເຟ ກາເຟນົມບໍ່ນີ້? ກາເຟນົມ. ກາເຟນົມເຢັນ. ຢູ່ກາງຄືນແບບບໍ່ໄດ້ໃຊ້ຟືນໃຊ້ໄຟ ຮຽບຮ້ອຍ ລ້າງໜ້າເລີຍ. ໜ້າຄືຊິຍະນະ. ໂອ້ ຈັ່ງໄດ້ທາງໃໝ່ເນາະ. ນີ້ແຫຼະ FC ວ່າຫຼາຍໆຄົນວ່າເພິ່ນວ່າເປັນຫຍັງ. ເອົ້າ ກໍອັນນີ້ນະ ໃຜຈະທາງນີ້ນະ? ບ່າວໂອລິ ບ່າວໂອລິ. ແມ່ນ. ຊ່າງຢູ່ໃສ ທາງຢູ່. ຂ້ອຍກໍບໍ່ຮູ້ເດີ. ເດ້ ມັນຊິເປັນ ບາດມັນຊິເປັນ ເຈົ້າກໍລວດ ບາດມັນຊິເປັນ ມັນຊິເປັນ. ເອົ້າ ມັນກໍເປັນ ມັນກໍກ່ຽວຂ້ອງກັບອັນວ່າການເຈື່ອນມັນຄືກັນໃດ໋. ເຈົ້າໃສ່ການເຈື່ອນໜ້ອຍ ມັນກໍເປັນໄດ້ໃດເນາະ. ເຈົ້າໃສ່ບໍ່ຮອດອັນວ່າດິນດານເນາະ. ເຈື່ອນໜ້ອຍຕິ. ໜ້າຂາວເດ້ນ້ອງ. ແລ້ວນ້ອງໝ່ອງໃດເຈົ້າ ມັນລົ້ນຄືນ. ບໍ່ ເຈົ້າເປັນຜູ້ຍິງ ຊຸມອ້າຍເປັນຜູ້ຊາຍ. ເຈົ້າຄືດອກ ລົ້ນທາງໃດ. ໂອ້ຍເນາະ ນ້ອງບອຍກໍໄດ້ ພີ່ນ້ອງເອີຍ ໄປຫຼໍ່. ແຕ່ວ່າມັນກໍມີວິທີແກ້ຢູ່ ຫາກວ່າສ່ວນຫຼາຍມັນກໍບໍ່ຄ່ອຍແກ້ດອກ ມັນເປັນວິທີກໍເອົາທາງໃໝ່. ຊັ້ນແຫຼະ ທາງໃໝ່ໄປຊິເລີຍເນາະ. ລົງໄປນີ້ດູດອອກເບິດ ຊິເປັນເລີຍເນາະ. ຮະ ມັນໂຍດລົງແລ້ວ. ໂອ້ ມັນຊິເປັນດິນດານໂຕເຈາະນ້ຳອອກມານີ້ນີ້ເນາະ. ໝ່ອງໃດຍັງບໍ່ໄດ້ປຽກອີກເດ້. ໂອ້ ນ້ອງເຕະຕົວແລ້ວ ບໍ່ຕົກແຮງ. ຕົກແຮງຕິ. ມັນໄປຢູ່ໃສເບິດນີ້ ທີ່ນ້ຳຝົນ ນ້ຳວ່າງ ນ້ຳຈົນມາກເນາະ ນ້ຳຈົນອອກແກ່ງ. ຢູ່ເຮືອນບໍ່ຈິດຈົນຊິຖ້ວມເຮືອນ. ແຕ່ກ່ອນເຄີຍເຫັນບໍ່ແຊນນະ ນ້ຳໝາກ ຕົວນີ້ບໍ່ເສົາອັນນັ້ນ ຖ້ວມໃດ໋. ມ່ນບໍ່ເນາະ? ຖ້ວມບໍ່ປີ ຖ້ວມຄືກັນ. ຫາກໃຄແນ່ ມັນໄຫຼທັນຢູ່ເດ້ ແຕ່ວ່າມັນໄຫຼທັນຢູ່ເດ້ ບ່າວແອນ ຢູ່ວ່າມອດແຕ່ກໍ ນີ້ເດ້ ແລ້ວຫົວສຸກໃຈຍັງບໍ່ກິນແບບພອນນະ. ຕອນນີ້ກໍຫຼັງຈາກທີ່ເພິ່ນມາເຮັດພຸ້ນແຫຼະ ເຮົາຈັ່ງຊິວາງແຜນ ຕອນນີ້ວາງແຜນຕໍ່ໄປ. ຊ່າງດຽວກັນບໍ່ ທີ່ເຮັດ ເສົາໄມ້ແກ່ນເດ້ພີ່ນ້ອງເອີຍ ນີ້ເດ້. ຊ່າງນີ້ເຮົາຍັງບໍ່ມີຊ່າງໂຕນີ້ ຫຼັງຈາກທີ່ບ່າວຈິດເອົາຊ່າງມາ ກໍຊິລອງຖາມຊ່າງ ໃຫ້ເພິ່ນເອົາເພິ່ນຂຶ້ນເລີຍ. ແມ່ນ. ມື້ໃດຊິເອົາບ່າວຈິດ? ອັນນີ້ ມື້ໃດຊິເອົາຊ່າງມາເຮັດຫ້ອງນ້ຳນະ? ດຽວບໍ່ໄດ້ຊິເຮັດຖາມອີກ. ເອົາຊ່ຳນີ້ເດ້ ເຮັດຊ່ຳນີ້ກໍພໍດີງາມເດ້ເນາະ ພໍດີງາມຫ້ອງນ້ຳຊ່ຳນີ້. ເຮັດໝົດນີ້ເລີຍແຫຼະ. ຫຼັງຈາກທີ່ບ່າວຈິດເອົາຊ່າງມາແລ້ວ ຂ້ອຍຊິຖາມລາຄານະ ວ່າເຮັດປະມານນີ້ ປະມານນີ້ ເພິ່ນຊິຕີລາຄາເທົ່າໃດຫັ້ນນະ. ແລ້ວຂຶ້ນເຮືອນຂຶ້ນຊານແລ້ວພຸ້ນແຫຼະບໍ່ ຫຼືວ່າແນວໃດ ສັ່ງມາກ່ອນເລີຍບໍ່? ຊານແລ້ວພຸ້ນແຫຼະ. ໂຕອັນນ່າ ຊ່າງອັນນີ້ນະ. ມັນກະບໍ່ໄດ້ເຖິງເດ້ເນາະ. ມີແຕ່ເຮົາສັ່ງເອົາໄວ້ເລີຍກໍໄດ້ຕິ ສັ່ງເຄື່ອງມາໄວ້ເນາະ. ເຄື່ອງມາໄວ້ ມັນກໍບໍ່ເປັນຫຍັງດອກ ເພາະວ່າເຮົາເອົາໄວ້ ເຮືອນແລ້ວເຮົາກໍເຮັດຕໍ່ເລີຍເນາະ. ເຮັດຢູ່ຫັ້ນເນາະ ຫ້ອງນ້ຳນະ. ແມ່ນໆ ເຈຫັ້ນເລີຍ. ເຈຫົວ ເຈຫົວ ຢູ່ໃສນະເຮີ້ຍ ຫຼັກມັນຫັ້ນນະ. ນີ້ທີ່ຫຼັກ ຫຼັກມັນຢູ່ ໄປເລີຍຊັ້ນເນາະ. ຢູ່ນີ້ເລີຍເນາະ. ໂອ້ ເຮັດຢູ່ຫັ້ນຫ້ອງນ້ຳ. ຢູ່ໄກຈາກບ່ອນເຮົາເຈາະນ້ຳຢູ່ເດ້. ບາດເລື່ອງຫ້ອງເລື່ອງຫຍັງແລ້ວ ບ່າວແອນ ແລ້ວຂຶ້ນເຮືອນພຸ້ນບໍ່? ກໍຖ້າໃຫ້ມັນຂຶ້ນເຮືອນແລ້ວກ່ອນຫັ້ນນະ. ເປັນຕອນໄປເນາະ ຄ່ອຍເຮັດໄປເປັນຕອນເປັນຕອນໄປ. ໂອ້ ຍັງນັ້ນຢູ່ພີ່ນ້ອງເອີຍ ຍັງອີກດົນເຕີບຢູ່ດອກເນາະ. ເປັນເດືອນ ປະມານເດືອນພຸ້ນແຫຼະ ເພິ່ນແລ້ວ ເພື່ອຖ້ານັ້ນຖ້ານີ້ແມ່ນບໍ່ລະເນາະ ຊ່າງນຳແດ່ ເພື່ອເຮົາຫາຊ່າງຫາຫຍັງມາເຮັດ ໃຊ້ເວລາແດ່ໜ້ອຍໜຶ່ງ ເພື່ອຊິລົງໂຕພີ່ນ້ອງເອີຍ. ດຽວຊິສັ່ງປະເພດພວກແຮ່ຊາຍມາໄວ້. ແຕ່ວ່າເຄື່ອງອຸປະກອນນະ ເຈົ້າໄລ່ເບິດເລີຍບໍ່? ຮຽບຮ້ອຍແລ້ວແຫຼະ. ໄດ້ຢູ່ ໄດ້ຢູ່ ການປ່ຽນແປງ ເພາະວ່າຄືເຮົາໄລ່ແບບກະໆເອົານະ ເພາະວ່າເຮົາບໍ່ໄດ້ຄ່ອຍໄດ້ຊື້ປະເພດພວກເຄື່ອງແບບນີ້ເຖິງເທື່ອແລ້ວ ກໍເລີຍແບບວ່າ ເພາະວ່າເຮົາໄລ່ຕາມທີ່ເຮົາເຄີຍເຮັດ. ແມ່ນ. ມັນກະນີ້ແຫຼະ ນີ້ເຮົາກະໄລ່ເຫັນຢູ່ນີ້ ມັນກະປະມານນີ້ແຫຼະ ຫ້ອງນ້ຳມັນກະບໍ່ໄດ້ມີຫຍັງຫຼາຍ ທໍ່. ເຮັດແບບມີເສົາຢູ່ບໍ່ ບ່າວຈິດ? ມີ ມີ ມີບໍ່? ຢູ່ ເຮັດແລ້ວແບບໄລ່ເສົາ ໄລ່ເສົານີ້ກະ ຂັດເອົາເລີຍບໍ່? ກະໄດ້ຢູ່ ແຕ່ວ່າ ໄປ ຂ້ອຍລົງຕາລາງກ່ອນບາດນີ້. ໂອ້ ຂຶ້ນມາຢູ່ເທິງສູງເດ້ ດົນແລ້ວ. ໂອ້ ຂຸດກັນເອງກໍໄດ້ ຄຳວ່ານັ້ນກະ ຜູ້ລະຈອກ ຜູ້ລະໃດກໍພໍໄດ້ລະດິນນະ. ຄືວ່າໄດ້ ເຮົາກໍຊ່ອຍເພິ່ນຫັ້ນແຫຼະ. ເຮົາເຮັດໃຫ້ຊ່າງເຮັດເດ້ ເຮົາກໍຊ່ອຍ. ບອກຊ່າງເພິ່ນຢູ່ກະເຮັດນຳແດ່ຫັ້ນແຫຼະ. ເຮົາຊ່ອຍເພິ່ນແຮ່ງດີໃຈແລ້ວ ຊ່າງກະນະ ນີ້ແລ້ວໄວເນາະ. ຂຸດຢູ່ເຮືອນບໍ່ສິງຈັກມື້ວະ? ຫຼາຍມື້ເຕີບໄດ໋ເນາະ ມັນແຂງ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ພາກັນຖ່າຍເວົ້ານົວຫົວມ່ວນກັນໄປ ປັບໜ້າດິນ ປັບໜ້າດົງໜ້າດິນ ຢູ່ບ້ານເຮືອນຊານຂອງທາງນ້ອງແຕນີ້ແຫຼະພີ່ນ້ອງເອີຍ. ກະລໍຕິດຕາມເບິ່ງວັນມື້ຂຶ້ນເຮືອນຂຶ້ນຊານເນາະ ເປັນຈັ່ງໃດກະພີ່ນ້ອງເອີຍ. ເອົາ ສຳລັບມື້ນີ້ເນາະ ລ່ຳລາໄປກ່ອນ ຂອບບຸນຂອບຄຸນ ແລ້ວກະທາງຜູ້ຫຼັກຜູ້ໃຫຍ່ເບິດສູ່ຜູ້ສູ່ຄົນເນາະ ແລ້ວກະຖ້າວ່າຜິດພາດປະການໃດກະຂໍໂທດຂໍອະໄພນຳ FC ຫຼາຍໆ ພີ່ນ້ອງເອີຍເນາະ. ຖ້າວ່າຄຳເວົ້າຄຳຈາໃດບໍ່ມ່ວນເນາະ ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ ເວົ້ານົວຫົວມ່ວນກັນໄປເນາະ ເພື່ອວ່າບໍ່ໃຫ້ຊີຣຽສຫຍັງພີ່ນ້ອງເອີຍ. ໄປ ລ່ຳລາໄປກ່ອນ ຢູ່ດີມີແຮງເນາະ ສະບາຍດີເດີ.